ເຮັດເດີ ຄືເກົ່າ ໄດ້ເຕົາຫອຍຄືເກົ່າ. ໄດ້ພັດຜ້າໄດ້ມາລະຍັງ? ຈັກ ບໍ່ເຫັນ. ເອົາເລີຍ ທາງໃດ? ຄັບ ທັກທາຍສະບາຍດີຍາມແລງໆ ຕອນແລງໆ ມື້ທີສອງມື້ນີ້. ມື້ນີ້ກະວ່າຊິອອກໄປຫາຍິງທາງອັນນ່າ ທາງໂຄສະງອກກ່ອນ ທາງອັນກົກກະບົກກົກນະ ທີ່ມາລອບກ່ອນນີ້ນະ ມາກັບເຂົານາຍພານປາຊິວ ໄປຈອບກົກກະບົກອັນໝູກິນອັນແຄມຮ່ອງກ່ອນ ຊິດວານໄປພຸ້ນ ໄປເຊີນອັນນ່າແກ້ງກະບ້າ ແລ້ວກະຊິອ້ວນວ່າພີ້ ອັນສຳລັບພານພາກັບພານດອນເພິ່ນນະ ເພິ່ນເຫັນໝູເດ້ ໝູຢູ່ນີ້ ຢູ່ໜອງພີເລາະນີ້ ຊິເພິ່ນນະໄປຫັ້ນມື້ນີ້ນະ. ສຳລັບພານສັງລະຊິໄປອັນອ້ອມໝູໄປທາງນີ້ກ່ອນ ຄິດວ່າຢ້ານມັນຄວາມໄປນະ ລະລັດໃຫ້ເຂົາຫົວໜ້າດອນນະ ຊິຕໍ່ອອກພີ້ເລີຍ. ແຕ່ກີ້ຢູ່ດ່ານນີ້ໝູອອກ ອັນນ່າ ໝູອອກດຸດຫາກິນ ດຸດກິນຈິລໍນະ ປີນີ້ຍັງບໍ່ມີ ໝູອອກຫາດຸດກິນຕາມດ່ານຢູ່ ຄົນກໍຫຼາຍແດ່ຊ່ວງນີ້ນະ. ໝູກະເລີ່ມນ້ອຍໄປແລ້ວ ໝູປ່າກະ ມັນບໍ່ພໍໄດ້ເຫັນມັນນະ. ອັນມາລອບນີ້ກະຍັງບໍ່ທັນໄດ້ສັດໃຫຍ່ເລີຍ ມີແຕ່ໄດ້ກິນນຳມັນກະເຫາະກະແຕໄປແບບນັ້ນແຫຼະ ພໍແຕ່ໄດ້ຢູ່ໄດ້ກິນນະ ແຕ່ລະມື້ກະຍັງບໍ່ພໍໄດ້ເລີຍຢູ່. ຖືວ່ານອນມື້ແລງນີ້ເປັນຄືນທີສອງນະ ມື້ອື່ນນີ້ຊິໄດ້ພາກັນກັບບາງທີກະນະ ລອບໜ້າຂຶ້ນມາໃໝ່ອີກ. ສຽງນະ ສຽງກະໄດກິນປາກະບົກ. ອັນນ່າ ອັນກະໄນ ກະໄນກິນໝາກກະບົກແກັດໆ ເມື່ອຍແຕ່ຊ່ອງບໍ່ເຫັນມັນ ມັນຢູ່ຍຸບໃນຮົກອີ່ຫຼີນະ. ໄດ້ຍິນແຕ່ສຽງມັນຫຼາຍເລີຍ ອັນກະແຕກະໄນກິນໝາກກະບົກເນາະ ສຽງແຊວໆ. ຍັງບໍ່ມີຮ່ອງຮອຍໝູປ່າເລີຍ ແຖວນີ້ນະ. ກົກນີ້ກະໝູປ່າຍັງບໍ່ໄດ້ມາກິນເລີຍ. ນີ້ຍັງກະບົກຄືເກົ່າ. ຮອຍໝູປ່າກະບໍ່ເຫັນ. ອັນນ່າ ຊິມານັ່ງເພິກກົກກະບົກຂອງນີ້ກ່ອນ ກົກກະບົກຂອງນີ້ນະ. ຟັງສຽງໝູຄົບໝູກະບົກຕອນແລງຢູ່ນັ້ນນະ. ແຕ່ວ່າຍັງບໍ່ເຫັນຮອຍໝູໃໝ່ນະ ເຫັນຢູ່ ເພາະມັນກິນແຕ່ສອງສາມມື້ຫຼັງນະ. ຊິນັ່ງພັກມັນກ່ອນຈັກໜ້ອຍໜຶ່ງ ຈັກປະມານຈັກນາທີ ຫຼືວ່າ 2 ນາທີນະ ແລ້ວກະເຮົາຊິໄດ້ຍ້າຍໄປກົກນະ ກົກນັ້ນຕໍ່ອີກ. ສະໝໍຢູ່ ມານັ່ງເພິກອັນກົກກະບົກກົກນີ້ກະສະໝໍຢູ່ ບໍ່ໄດ້ຍິນສຽງໝູຄົບໝູກະບົກເລີຍ. ກະເຫາະກະມີເຫັນເລີຍມື້ນີ້ນະ ເພາະວ່າມາທາງອັນນີ້ ທາງໂຄສະຫງອກນີ້ ບໍ່ມີກະເຫາະທາງນີ້ ພຸ້ນ ທາງແກ້ງກະບ້າພຸ້ນຫຼາຍກະເຫາະ. ຕອນນີ້ຄ່ຳເຕີບແລ້ວ ຕອນນີ້ 5 ໂມງປາຍໆແລ້ວ. ອັນພໍດີໄດ້ສະໜ້ອຍໜ້າຊິອັນນຳທາງນີ້ມື້ລະ ອັນເຈາະໝາກກະບົກກົກ ອັນສາມກົກຢູ່ທາງນີ້ ທີ່ໝູວ່າເຄີຍກິນນະນະ. ອັນຟັງສຽງເມື່ອກີ້ນະ ຄືສຽງໝູຫຍ້ຳໝາກກະບົກນີ້ ຢູ່ເທິງນີ້ນະ ດັງຕົບຕົບສາມບາດ ພັດຈອບມາຮອດນີ້ແລ້ວສະໝອຍເລີຍ ຈັກໄປທາງໃດ. ມາຮອດອັນນາແຄມຫ້ວຍສະຫງອກ ຈັກຕູບຮ້າງເພີອັນນີ້ນະ ມີຄ່າມີເພີຮຽບຮ້ອຍ ແນວມຸງຕາໄຟພຸ້ນແຫຼະ ເອົາກັບມາຍ່າງເຮັດເລີຍ. ອັນສຽງນົກເປົ້າຮ້ອງແຊວໆ ຊ່ວງນີ້ນະ ນີ້ຊ່ວງນີ້ ອັນຄືຊິໄດ້ມີກົກໄຮມັນກິນແຫຼະ ມີໝາກໄມ້ແນ່ນອນທາງນີ້ນະ. ອັນນ່າ ເລາະມາຈົນຮອດອັນແຄມແກ້ງກະບ້າແລ້ວ ຮອດເຊອັນໂຕນີ້ນະ ເຊກະສົກນີ້ ຍັງບໍ່ເຫັນຮອຍໝູພໍໂຕເລີຍ ອັນຄວາມທາງເຊັ່ນໂຕນີ້ນະ ແຕ່ວ່າໄດ້ຍິນສຽງມັນໂຕໜຶ່ງ ຢູ່ໝ່ອງອັນກົກກະບົກກົກເມື່ອກີ້ນະ ຄືສຽງໝູຟັງກະ ແຕ່ວ່າເຮົາໄປເບິ່ງກະບໍ່ເຫັນຮອຍມັນ ສົງໄສຊິເປັນສຽງແນວອື່ນນະ. ຊິເລາະຮອດແກ້ງກະບ້າແລ້ວ ຕອນນີ້ກະຊິກັບໄປອັນ ເຮົາເບິ່ງອັນທາງອັນຫ້ວຍສະຫງອກທາງນີ້ ທາງອັນ ທາງຈຳນັ້ນຫ້ວຍເຕີຍນີ້ນະ ຫ້ວຍເຕີຍຫ້ວຍຕິວນີ້ ຊິເບິ່ງທາງນີ້ສະໜ້ອຍນະ. ທາງນີ້ນີ້ບໍ່ມີໝູຄວາມ ຫຼືວ່າຄວາມໄປຄວາມມາເລີຍ ຮອຍເກົ່າກໍຍັງບໍ່ມີທາງນີ້. ອົດບໍ່ລົນທົນບໍ່ໄຫວແລ້ວທຸກຄົນເອີຍ ຍິງກະເຫາະແລ້ວ ຍິງຢູ່ກົກໄມ້ກົກນະ ນີ້ກົກນີ້ນະ ຈັກຖືກມີຖືກ ໂຕຢູ່ຄືນີ້ນະ ມີເຫັນມັນ ມັນຢູ່ໃນອຸ້ມນີ້ເນາະ ມັນຮ້ອງກະຈິກກະແຈັກ ຄືມັນຈະຖືເຊີງນີ້ລະ ເຫັນກົບໂດບຢູ່ໄມ້ຫັ້ນລະ ໃສ່ມັນແລ້ວກະນີ້ ພໍຖືກພັດຄືບໍ່ໄດ້ຍິນສຽງຕົກນະ ດຽວໄປເບິ່ງກ່ອນ ລັດໝູກ່ອນ ບໍ່ພໍເຫັນມັນໝູກະ ຮອຍມັນຍັງບໍ່ເຫັນໝູນະ ຄັນຕົກລົງມາກໍຈັກຫາເຫັນບໍ່ເຫັນໄດ໋ ມັນຮົກອີ່ຫຼີທາງໝ່ອງນີ້ນະ ໂອ້ ມີແຕ່ປ່າຍຸບທັງໝົດແຖວນີ້ ຮົກອີ່ຫຼີອີ່ຫຼໍນະ ຈົນຫາທາງເຮົາຈົນບໍ່ໄດ້. ສົງໄສຈະບໍ່ຖືກແລ້ວ ຍິງກະເຫາະກະ ບໍ່ໄດ້ຍິນສຽງຕົກປຸກ ແຕ່ວ່າມາຫາເບິ່ງນະ ຢ້ານວ່າມັນຖືກ ມັນໄກເຕີບ ຍິງກໍບໍ່ໄດ້ຄືເພິ່ນເລີຍ ລະດັບ 20 ປາຍແມັດພຸ້ນແຫຼະ ຍິງໄປໄດ້ຊື່ນະ. ມີຖືກດອກ ບໍ່ຫາ ມີເຫັນກະເຫາະກະ ສົງໄສຈະຄວ່ຳຍິງເມື່ອກີ້ນະ ເຫັນນະ ອັນນະ ເຫັນກະສຸນນະຄວ່ຳພຸ້ນ ກະເຫາະມັນຢູ່ນະ ຢູ່ເທິງກະເຫາະພຸ້ນ ລູກກະສຸນຖືກ ຄວ່ຳຍິງເມື່ອກີ້ນະ. ໂອ້ ໂອ້ ຄຶ້ມຟ້າຄຶ້ມຝົນມາອີກແລ້ວ. ໂອ້ຍ ຝົນຕົກອີກແລ້ວ ມື້ແລງນີ້ຕົກແນ່ນອນ ມື້ແລງນີ້. ຟ້າດັງກໍຫຶ້ມໆ ອີກແລ້ວ ມາອີກແລ້ວ. ຍິງກະເຫາະກໍມີຖືກ ໂອ້ຍ ເສຍດາຍເດ້. ພໍໄດ້ກິນແລງ ອົດບໍ່ໄຫວແລ້ວ ຫາລັດໝູກໍບໍ່ພໍເຫັນມັນ ໃສ່ກະເຫາະກໍມີຖືກຊ້ຳ. ວ້າໂທ້ ໄປແຕ່ໄປໄມ້ນີ້ ໃຕ້ອັນປາສະຫຼາມມັນນະ ຄວ່ຳປາສີພັນມາເລີຍໄດ໋ນີ້. ເວົ້າຊິບໍ່ກັບພັດ ຄະນະລົມຄະນະຝົນມາອີກແລ້ວ. ເວົ້າຊິອັນໄປຈອບອັນໝູກິນໝາກກະບົກ ກໍຄືຊິໄປຕໍ່ບໍ່ລອດດອກ. ກັບບ່ອນກ່ອນບາດນີ້ ຝົນຕົກຫ່ຳແທ້ໆ ມື້ນີ້ນະ. ຕອນແລງມື້ນີ້ກໍບໍ່ໄດ້ໄປເລີຍ ຍິງກະເຫາະບາດດຽວກໍມີຖືກຊ້ຳ. ໂອ້ ຄັນວ່າຍິງກະເຫາະມາແລ້ວ ຕອນທຳອິດເຊື່ອໄດ້ແລ້ວກະເຫາະຈັກໂຕ. ມານຳທາງ ຊ່ວງມາຕອນ 2-3 ໂມງແລງຄືນີ້ນະ ເຫັນຢູ່ກະເຫາະ ກໍບໍ່ໄດ້ຍິງມັນນະ ໄປຫາລັດໝູ. ຍິງອັນນະ ຍິງກະເຫາະ ຍິງກະເຫາະຊ່ຳແລງ ຕ່າງຄົນຕ່າງບໍ່ເຫັນຮຸ່ງລົງມາໃສ່ກັນ ພໍເປັນເງົາງອມໆ ຍິງເລີຍ ຕົກປຸກລົງ ແລ່ນໄຕ່ລົງຕີນໄປເລີຍ. ຈັກໄປທາງເລີຍ ເຮົາມື້ນີ້ສະໝອຍເລີຍ ມັນບໍ່ເຫັນຮຸ່ງຍິງນະ ພໍແຕ່ເປັນເງົາ ເງົາງອມໆ ລົງມາ. ໂອ້ ສອງໂຕແລ້ວພາດກະເຫາະ ເສຍດາຍເດ້ ຈັກໄປທາງເລີຍ. ກະເຫາະເຂົາກິນໝາກກະບົກຄ່ຳອີ່ຫຼີນະ. ໂອ້ ເສຍດາຍເດ້ກະເຫາະ ຍິງຈ້ຳໃສ່ຍິງກະເຫາະ ມັນບໍ່ເຫັນຮຸ່ງ ຕ່າງຄົນຕ່າງບໍ່ເຫັນຮຸ່ງ. ວ້າ ຕ້ອງມືດຝົນມາອີກແລ້ວ ພຸ້ນ ມືດກຶບຢູ່. ເສຍດາຍກະເຫາະສອງໂຕແລ້ວ ພາດແລ້ວ ພໍໄດ້ກິນແລງກໍບໍ່ໄດ້. ໄປຈົນວ່າຄ່ຳ ປາດໂທ້ ຂີ້ສະແໜງເລີຍມື້ນີ້ ບໍ່ໝານເລີຍມື້ນີ້. ກະເຫາະກະແຕໂຕໜຶ່ງຕິດຖົງມືບໍ່ມີເລີຍ. ໂຫ ໂຄມກໍບໍ່ໄດ້ຖືມາຊ້ຳ ຝົນກໍຕົກມາແລ້ວ ເຊັດຄັກໆ ແບບນີ້ ຟ້າດັງບຶ້ມມາອີກແລ້ວ. ໂອ້ຍ ຝົນຕົກຫ່ຳອີກແລ້ວມື້ນີ້. ໂອ້ ຍັງບໍ່ທັນຮອດບ່ອນ ຝົນຕົກແລ້ວທຸກຄົນເອີຍ ພຸ້ນ ຕົກຕະຫຼອດ ຝົນຕົກບໍ່ຢາວບໍ່ເຊົາ. ໂອ້ ຍັງດີທີ່ມາຮອດບ່ອນກ່ອນນະ ຝົນຕົກແລ້ວ. ໂອ້ ແຫ້ງແລ້ວ ເຮເລີ ຄືເກົ່າ ໄດ້ຕາຫ້ອຍຄືເກົ່າ. ໄດ້ພັດຜ້າໄດ້ມາລະຍັງ? ຈັກບໍ່ເຫັນ ເອົາເລີຍ ຕ້ອງຍັງດີມາຮອດບ່ອນກ່ອນນີ້. ໄປຫາຍິງກໍບໍ່ໄດ້ພຸ້ນເລີຍ. ນີ້ແຫຼະຕອນແລງບໍ່ວິດ ອັນປີ້ງກະແຕປີ້ງກະໄນ ອັນທີ່ໄດ້ເຊົ້ານີ້ແຫຼະ. ນີ້ກະເຫາະກໍບໍ່ໄດ້. ຍັງດີນະທີ່ມາຮອດບ່ອນກ່ອນ ຍັງອັນໄດ້ຜ່ານຟ້າເພິ່ນຍັງບໍ່ທັນມາ ໄປນີ້ເຊື່ອແຫຼະ ຝົນແຮງຂະໜາດ. ບ່າວເຂົ້າ ມາແລ້ວ ມາອີກແລ້ວ ມາແບບນີ້ ຜົມໄປແລ້ວ. ໂອ້ ຖ້າຝົນເຊົາ ຝົນກໍບໍ່ເຊົາ ພາກັນ ນາຍພານຟ້າກໍຍັງບໍ່ມາຢູ່ ພາກັນຕຳແຈ່ວກິນເຂົ້າກ່ອນ ຫົວໜ້າເພິ່ນຕຳແຈ່ວນະ. ຕອນຝົນນີ້ກະ ຍັງບໍ່ເຊົາຢູ່. ລິນເລີຍຝົນບາດນີ້ ຕໍ່ຟືນຕໍ່ໄຟກໍເປະຈົນໝົດ. ກິນເຄິ່ງແຫ້ງນີ້ແຫຼະມື້ນີ້ ເຄິ່ງອັນໄດ້ມື້ເຊົ້ານີ້ນະ ທັງກະແຕນະ ທັງໜູນຳ ສາມໂຕ. ອຸ່ນກ່ອນ ຄ້າງໃຫ້ມັນອຸ່ນກ່ອນຈັກບາດຈັ່ງກິນ. ປະມານໜຶ່ງ ນານຖອນ ບອກກະແຕຖອນນີ້ລະ. ໂອ້ ມື້ນີ້ບໍ່ໝານອີ່ຫຼີ ໄປຫາຍິງກະ ອັນອາໄສນາຍພານໃຫຍ່ເພິ່ນກະໄດ້ຄືເກົ່າ ໄດ້ແຕ່ຫ້ອຍຄືເກົ່າ ເພິ່ນວ່າມື້ນີ້. ອັນນີ້ຍິງກະຮອກກະ ຍິງບໍ່ເລີດຕົກບາດນັ້ນ ສົງໄສຖືກເອັນແລ່ນຕາມເບິ່ງນະ ຍິງບໍ່ເລີດກະຕົກປຸກແລ່ນໄປເລີຍ. ພັກຜ່ອນກ່ອນບາດນີ້ ບັນຍາກາດກະຄືຊິໄດ້ນອນຄັກ ຝົນຕົກເຈົ້າພະຍາບົກແປັກບົກແປັກ. ຕື່ນເຊົ້າພຸ້ນແຫຼະ ອອກຫາລັດເຊົ້າໃໝ່.